ສະບາຍດີ ມື້ນີ້ເຮົາຈະມາອ່ານນຳກັນ ພະຄຳກິດຈະການ ບົດທີ 4 ຂໍ້ທີ 1 ຫາ 21. ຢາກໃຫ້ພີ່ນ້ອງຈິນຕະນາການເບິ່ງວ່າ ໂຕເອງໄດ້ເປັນພະຍານໃນເຫດການທີ່ເກີດຂຶ້ນໃນເລື່ອງນີ້. ໃຫ້ພີ່ນ້ອງໄດ້ເຂົ້າໄປໃນເຫດການຕົວຈິງ. ໃນຂະນະທີ່ເປໂຕກັບໂຢຮັນຍັງກ່າວແກ່ປະຊາຊົນຢູ່ນັ້ນ, ພວກປະໂລຫິດ, ພວກເຈົ້າໜ້າທີ່ເຝົ້າຍາມພະວິຫານ ແລະ ພວກຊາດູກາຍກໍມາຫາທ່ານທັງສອງ. ພວກເຂົາຂັດເຄືອງໃຈໃນການທີ່ທ່ານທັງສອງໄດ້ສັ່ງສອນ ແລະ ປະກາດແກ່ພົນລະເມືອງເຖິງເລື່ອງການເປັນຄືນມາຈາກຕາຍ, ໂດຍອ້າງວ່າພະເຢຊູເຈົ້າຄືນພະຊົນແລ້ວ. ດັ່ງນັ້ນ, ພວກເຂົາຈຶ່ງຈັບທ່ານທັງສອງໄປຂັງໄວ້ໃນຄຸກຈົນເຖິງວັນໜ້າ ເພາະຄ່ຳແລ້ວ. ມີຫຼາຍຄົນໄດ້ເຊື່ອ, ເຊິ່ງໄດ້ຍິນຄຳສັ່ງສອນນັ້ນ ແລະ ມີຜູ້ຊາຍເພີ່ມຂຶ້ນປະມານ 5000 ຄົນ. ຕົກວັນໜ້າມາ, ບັນດາຜູ້ນຳກັບພວກເຖົ້າແກ່ ແລະ ພວກທຳມາຈານ ໄດ້ປະຊຸມກັນທີ່ນະຄອນເຢຣູຊາເລັມ. ທັງໝົດໄດ້ພົບກັບອັນນາ ຜູ້ທີ່ເຄີຍເປັນມະຫາປະໂລຫິດ ແລະ ກັບກາຢາຟາ, ໂຢຮັນ, ອາເລັກຊານເດີ ແລະ ຄົນອື່ນອີກທີ່ເປັນສະມາຊິກໃນຄອບຄົວມະຫາປະໂລຫິດ. ເມື່ອພວກເຂົາໄດ້ໃຫ້ທ່ານທັງສອງຢືນຢູ່ທ່າມກາງພວກຕົນແລ້ວ, ຈຶ່ງໂຈດຖາມວ່າ, ແມ່ນໂດຍລິດອຳນາດນາມຊື່ຂອງຜູ້ໃດທີ່ພວກເຈົ້າກະທຳການນີ້? ເປໂຕ ຜູ້ທີ່ເຕັມລົ້ນດ້ວຍພະວິນຍານບໍລິສຸດເຈົ້າ ຕອບວ່າ, ບັນດາທ່ານຜູ້ນຳປະຊາຊົນ ກັບບັນດາເຖົ້າແກ່ທີ່ນັບຖື, ວັນນີ້ທ່ານທັງຫຼາຍໂຈດຖາມຂ້າພະເຈົ້າທັງສອງເຖິງຄຸນງາມຄວາມດີທີ່ມີແກ່ຄົນເປ້ຍວ່າລາວໄດ້ດີປົກກະຕິດ້ວຍຢ່າງໃດ. ກໍຂໍໃຫ້ພວກທ່ານທຸກຄົນ ຄືປະຊາຊົນອິດສະຣາເອນທັງໝົດຮູ້ວ່າ ຊາຍຄົນນີ້ຖືກຊົງໂຜດໃຫ້ຫາຍດີເປັນປົກກະຕິນັ້ນ ກໍໂດຍລິດເດດແຫ່ງນາມຊື່ຂອງພະເຢຊູຄຣິດເຈົ້າໄທນາຊາເຣັດ, ຜູ້ທີ່ທ່ານທັງຫຼາຍໄດ້ຄຶງໄວ້ທີ່ໄມ້ກາງແຂນ ແລະ ຜູ້ທີ່ພະເຈົ້າຊົງບັນດານໃຫ້ເປັນຄືນມາຈາກຕາຍ. ພະເຢຊູເຈົ້າອົງນີ້ແຫຼະ ຜູ້ທີ່ມີຄຳຂຽນໄວ້ໃນພະຄຳພີວ່າ, ຫີນທີ່ພວກທ່ານຜູ້ກໍ່ສ້າງໄດ້ປະຖິ້ມ, ບໍ່ຍອມໃຊ້, ຖືວ່າບໍ່ມີຄຸນຄ່າຫຍັງ, ກໍໄດ້ກາຍເປັນຫີນເສົາເອກ. ໃນຜູ້ອື່ນຄວາມລອດພົ້ນບໍ່ມີດ້ວຍວ່າ ບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍໄດ້ພົ້ນ. ບັນດາສະມາຊິກຂອງສະພາສູງສຸດຕ່າງກໍງຶດປະຫຼາດໃຈ ເມື່ອເຫັນເປໂຕກັບໂຢຮັນມີຄວາມກ້າຫານເຊັ່ນນີ້, ໂດຍຮູ້ວ່າທ່ານທັງສອງເປັນຄົນສາມັນທຳມະດາ ແລະ ກໍຂາດການສຶກສາ. ພວກເຂົາຮູ້ວ່າທ່ານທັງສອງເຄີຍເປັນຜູ້ໃກ້ຊິດກັບພະເຢຊູຄຣິດເຈົ້າ. ແຕ່ພວກເຂົາບໍ່ອາດປະຕິເສດໄດ້ ເພາະໄດ້ເຫັນຊາຍທີ່ຖືກຊົງໂຜດໃຫ້ຫາຍດີນັ້ນ ຢືນຢູ່ກັບເປໂຕ ແລະ ໂຢຮັນ. ດັ່ງນັ້ນ, ພວກເຂົາຈຶ່ງສັ່ງໃຫ້ພວກທ່ານທັງສອງອອກໄປຈາກຫ້ອງປະຊຸມຂອງສະພາສູງສຸດ. ແລະ ໃນຂະນະນັ້ນ, ພວກເຂົາໄດ້ສືບຕໍ່ປຶກສາຫາລືກັນວ່າ, ພວກເຮົາຕ້ອງເຮັດຢ່າງໃດກັບຄົນສອງຄົນນີ້? ເພາະທຸກຄົນໃນນະຄອນເຢຣູຊາເລັມຕ່າງກໍຮູ້ວ່າພວກເຂົາໄດ້ເຮັດການອັດສະຈັນຍິ່ງໃຫຍ່ນີ້ ແລະ ພວກເຮົາຈະປະຕິເສດການນີ້ກໍບໍ່ໄດ້. ແຕ່ເພື່ອບໍ່ໃຫ້ເລື່ອງນີ້ແຜ່ອອກໄປຕື່ມອີກໃນທ່າມກາງຄົນທັງຫຼາຍ, ຈົ່ງສັ່ງຫ້າມ ແລະ ຂູ່ຄົນເຫຼົ່ານີ້ບໍ່ໃຫ້ກ່າວນາມຊື່ຂອງພະເຢຊູເຈົ້າເປັນເດັດຂາດ. ດັ່ງນັ້ນ, ວກເຂົາຈຶ່ງເອີ້ນເປໂຕ ແລະ ໂຢຮັນກັບຄືນມາ ແລະ ສັ່ງເດັດຂາດບໍ່ໃຫ້ກ່າວ ແລະ ສັ່ງສອນສິ່ງໃດໃນນາມຂອງພະເຢຊູເຈົ້າ. ແຕ່ເປໂຕກັບໂຢຮັນຕອບພວກເຂົາວ່າ, ພວກທ່ານຈົ່ງພິຈາລະນາເອົາເອງວ່າ ທີ່ຈະຟັງພວກທ່ານ ຫຼື ຈະຟັງຄຳເວົ້າຂອງພະເຈົ້າ, ອັນໃດຈະເປັນສິ່ງທີ່ຖືກຕ້ອງຕໍ່ສາຍຕາຂອງພະເຈົ້າ. ດ້ວຍວ່າເປັນໄປບໍ່ໄດ້ທີ່ພວກຂ້າພະເຈົ້າຈະປິດບັງ ບໍ່ໃຫ້ເວົ້າສິ່ງທີ່ຕາໄດ້ເຫັນ ແລະ ໄດ້ຍິນ. ເມື່ອຂູ່ເຂັນທ່ານທັງສອງຢ່າງແຂງແຮງຕື່ມອີກ ແລ້ວກໍປ່ອຍໄປ, ເພາະເຫັນວ່າບໍ່ມີເລື່ອງອັນໃດທີ່ຈະໃສ່ໂທດພວກເຂົາໄດ້. ປະຊາຊົນທັງໝົດໄດ້ພາກັນສັນລະເສີນພະເຈົ້າ ຍ້ອນເຫດການທີ່ໄດ້ເກີດຂຶ້ນນັ້ນ.